ໂທ້ ນີ້ລະ ໄດ້ເຮືອນງາມກໍຕ້ອງຮູ້ຈັກຮັກສາ ແລ້ວ ກຳລັງຕໍ່ທໍ່ຕໍ່ເຕີມເນາະ. ສາມສາວກຳລັງເລັ່ງອະນາໄມພີ່ນ້ອງ ອະນາໄມເຮືອນຕອນນີ້ນະ ປັດກວາດເຮືອນ ເພື່ອກຽມຜູກຄໍຕໍ່ແຂນ ຂຶ້ນບ້ານໃໝ່ເພິ່ນວ່າເນາະ. ແຕ່ວ່າຍັງບໍ່ແມ່ນຂຶ້ນແທ້ ອັນນີ້ເປັນແບບມັດຄໍຕໍ່ແຂນຊື່ໆ ຕອບແທນທີມງານສ້າງເນາະ. ພີ່ນ້ອງ ກໍຊິປະມານນີ້ ເຮືອນນ້ອງສາວເນາະ ໂດຍທີ່ວ່າບໍ່ມີເພດານເນາະ ເດີນລະບົບໄຟລຽບຮ້ອຍ ທາງນອກທາງໃນ ອາຄານສະຖານທີ່ຄົບແລ້ວ ທາງຂ້າງ ນີ້ເກັບລາຍລະອຽດລຽບຮ້ອຍ ທາງດ້ານຂ້າງກ່ອນເນາະ. ນີ້ ທາສີລຽບຮ້ອຍ ແຕ່ວ່າຍັງບໍ່ທັນສຸດ ເຮືອນຫ້ອງຄົວໃຫ້ມັນແຫ້ງ ໃຫ້ມັນຫຍັງກ່ອນ ແລ້ວເຮົາຈັ່ງຊິຄ່ອຍໃສ່ ທາສີຕາມຫຼັງເນາະ. ນີ້ໜ້າບ້ານເບິ່ງໂດຍລວມພີ່ນ້ອງ ເຕີ ໂອ້ ຈົບງາມອີ່ຫຼີພີ່ນ້ອງ. ເພິ່ນອະນາໄມນີ້ທາງດ້ານໜ້າອອກເໝິດແລ້ວນີ້ ນີ້ໜ້າທາງນີ້. ຫຼັງຈາກທີ່ເພິ່ນອະນາໄມອອກໝົດນີ້ ມັນກໍງາມເລີຍແລ້ວນີ້ເນາະ ເດັ່ນເລີຍພີ່ນ້ອງ. ເຂດນີ້ຖືວ່າມີຫຼັງດຽວເທົ່ານີ້ ເດັ່ນສຸດ ກັນເປື້ອນຄົບເລີຍເນາະ. ທີມງານຊ່າງກຳລັງເລັ່ງຕໍ່ທໍ່ PVC ຈາກອ່າງນ້ຳເນາະ ເຂົ້າໄປໃນ ເພາະວ່າທໍ່ເພິ່ນເຮັດແລ້ວແລ້ວ. ນີ້ກັນເປື້ອນກໍໂອເຄ. ຊື້ທໍ່ ບ່າວຕຸກຊື້ທໍ່ມາ ແລ້ວກໍຊິຕໍ່ເຂົ້າ ຕິດຕັ້ງຕາມລະບົບທີ່ພໍ່ເຖົ້າເພິ່ນອັນນັ້ນ. ແຕ່ຕູ້ນີ້ຊິໄດ້ມ້າງອອກເນາະ ມາຕັ້ງຢູ່ນອກພີ້. ອັນນີ້ເຮົາຊິປັດກວາດອອກກ່ອນ ຕົວນີ້ ເຮົາຄ່ອຍຖູອະນາໄມໄປເທື່ອລະໜ້ອຍ ເທື່ອລະໜ້ອຍເນາະ. ເປັນຈັ່ງໃດ ໃກ້ຊິເປັນຈິງແລ້ວເນາະມື້ນີ້ເນາະ ຄວາມຝັນເປັນຈິງແລ້ວວັນນີ້ເນາະ. ມີແຕ່ຊິໄດ້ເຂົ້າມາຢູ່ວັນນີ້ເນາະ. ບາດນີ້ ສອງ ທັງສາມນ້ອງນີ້ໄປໃສບໍ່ໄດ້ແລ້ວວັນນີ້ເນາະ ໄປໃສກໍຄິດຮອດເຮືອນແລ້ວບາດນີ້. ໄປໃສກໍເຫັນແຕ່ໜ້າເຮືອນ. ບໍ່ຄິດບໍ່ຝັນວ່າຊິມີມື້ນີ້ເນາະ. ໂດຍ ສຸດທ້າຍໂຊກຊະຕາຟ້າລິຂິດເນາະ ຈະເຂົ້າຂ້າງທັງສາມສາວ. ບໍ່ກ້າຄິດ ບໍ່ກ້າຝັນ ແຕ່ສຸດທ້າຍກໍໄດ້ເລີຍ. ແມ່ມາບໍ່? ມື້ໃດແມ່ມານະ? ມື້ນີ້ບໍ່? ຕອນແລງ. ຕອນແລງແມ່ມາເນາະ. ໂອ້ ແມ່ພໍ່ພ້ອມຕິ? ຄົບໝົດເລີຍແຫຼະເນາະ. ມາສະແດງຄວາມຍິນດີນຳເນາະ. ໂດຍ ກໍແນວນັ້ນລະບໍ່? ມາ ມາຊະນະ ເອົາຕັ້ງມາໃຫ້ແດ່. ເອົາປັດ ເອົາກວາດ ເອົາຖູ ອະນາໄມໄປ. ມື້ນີ້ເຮົາກໍໄປເອົາລາງວັນອີກ ມື້ນີ້ກໍເນາະ. ໄປເອົາລາງວັນອີກ ຫຼວງຕາເພິ່ນຈັດໃຫ້ອີກນີ້. ໄປເອົາຕຽງມື້ນີ້ເນາະ ໄປເອົາຖ້ວຍບ່ວງເດ້. ມື້ອື່ນເຮົາຊິຈັດງານ ເຮົາບໍ່ມີຖ້ວຍມີບ່ວງບໍ່ໄດ້ເດ້ເນາະ. ແລ້ວກໍໄປຊື້ຫຼາຍຢ່າງຢູ່ເນາະ ໄດ້ຄົບທຸກຢ່າງເນາະ. ໂດຍ ດຽວເຄື່ອງ ເປັນປະເພດເຄື່ອງປຸງເຄື່ອງຫຍັງ ດຽວໄປຊື້ເມືອງນອງເອົາເນາະ. ໂດຍ ມີ ມັນມີຫຼາຍອັນຢູ່ ໄປເບິ່ງໄປ ຢູ່ທາງນອກ ເມດຊ່ວຍກັນໃຫ້ມັນແລ້ວ. ແມ່ອ້າຍນ້ອງຢາກມານອນຢາມກໍສະບາຍບັດນີ້ເນາະ. ສະບາຍ. ກວ້າງໃຫຍ່ແຮງ ກວ້າງໃຫຍ່ເນາະ. ໂດຍ ກວ້າງໃຫຍ່ໄພສານ ກວ້າງແຮງໆ ເພິ່ນວ່າ. ບໍ່ເຄີຍ ເປັນແນວໃດ? ນີ້ນອນຢູ່ຫ້ອງນ້ອງກໍມີແຕ່ຫົວ ຫົວ ນ້ຳໄຫຼເລີຍ. ນ້ຳຮົ່ວບໍ່? ເອົາໄປສາມໂຕ່ງ ໂຕ່ງເທິງຫົວເລີຍ. ໂດຍ ຝົນຕົກເຮືອນນ້ອງເພິ່ນນະ ໜຶ້ງເຂົ້າກໍຊິບໍ່ໄດ້. ບໍ່? ໂດຍ ຢູ່ກໍບໍ່ໄດ້ ຫົວບໍ່. ອີ່ຕົນແມ່ເຖົ້າເນາະ ນີ້ເນາະ. ແມ່ເຖົ້າເພິ່ນຊິມາຢູ່ພີ້ຕິ? ໂອ້ ແບບທ່ຽວໄປທ່ຽວມາ. ເອົາເພິ່ນມາຢູ່ນຳ ພໍ່ເຖົ້າແມ່ເຖົ້າ ເພິ່ນຍັງມາຢູ່ມານອນກໍໃຫ້ເພິ່ນມາ. ຕໍ່ໄປ ຕໍ່ໄປກໍຖ້າເຈົ້າຫັ້ນແຫຼະເບິ່ງແຍງ ຮັກແພງເພິ່ນ. ແມ່ນໃຜຊິເອົາຜົວກ່ອນບັດນີ້? ເອົ້າ ແມ່ນໃຜຊິເອົາຜົວກ່ອນໄດ້ເຮືອນແລ້ວ? ບໍ່ຄິດ ບໍ່ຄິດເລີຍເນາະບັດນີ້ເນາະ. ມີຄວາມສຸກແຮງ. ດຽວນີ້ນ້ອງສາວມີຄວາມສຸກ. ເອົາເຮັດຄືນະ ເຮັດໄປລວງນີ້ ມັນຈັ່ງຖືກ. ເຮັດລວງນີ້ ລວງຕາມລາຍກະໂຫຼ. ນັ້ນເຫັນບໍ່? ນັ້ນແຫຼະ. ຂະໜາດເສື້ອທີ່ໃສ່ຍັງຖ່າຍຮູບ ບໍ່ ຖ່າຍຮູບພະນັກງານຫົວໃຫ້ຢືມ ຢືມເສື້ອ ຢືມເສື້ອ ຢືມເສື້ອໝູ່ຖ່າຍຮູບ ຕອນເດັກໆ ວ່ານ້ອງ ໂອ້ຍ ຕົກ. ຮະ? ຝົນຕົກ. ຝົນຕົກບໍ່? ຢ່າມາ. ຕອນເດັກໆ ນ້ອງມີພໍ່ມີແມ່ເຂົາກະ ມີຕົ້ນເຂົາກະເຂົ້າກອງໃຫ້ນຳ ເຂົາໃຫ້ກອງ ເຂົ້າກອງ ເຂົາໃຫ້ກອງ. ດີໃຈຂະໜາດບໍ່ ເຂົ້າກອງນຳເຂົານະ? ຢູ່ນຳພໍ່ແມ່ເຂົາ ແລ້ວເຂົາເຫັນບໍ່ມີເສື້ອ ເຂົາກໍໃຫ້ຢືມເສື້ອ ໃຫ້ຢືມນຸ່ງ. ຖ່າຍແລ້ວກໍໃຫ້ຖອດ ຖ່າຍຮູບແລ້ວລະໃຫ້ຖອດເສື້ອ. ໂດຍ. ເອົາໃຫ້ເຂົາຄືນ. ໂດຍ. ແລ້ວເຂົາເຫັນແລ້ວຢາກໄດ້ ເຂົາວ່າ ເຂົາພັດວ່າ ມື້ໜ້າເດີ ໄປເອົາເຄື່ອງ ຂ້ອຍໃຫ້ເສື້ອນີ້. ວ່າໂດຍ ແຕ່ສຸດທ້າຍບໍ່ມີຮອດມື້ນີ້ ເສື້ອ. ເປັນຈັ່ງໃດເມືອບ້ານ ບໍ່ໄດ້ຍິນ ບໍ່ໄດ້ຍິນເຂົາໄທບ້ານນັ້ນຊ້າບໍ່? ຫຼາຍ ຫຼາຍບໍ່? ຫຼາຍ ວ່າຫູຊິໜວກ ເປັນຫູຈົນຊິໜວກເນາະ. ໂດຍ. ຈັກຊິຟັງທາງໃດແມ່ນບໍ່? ໂດຍ. ສະອອນເດ້ແຫຼະເນາະ. ຫຼາຍຄົນຫັ້ນແຫຼະ ຫຼາຍຄົນນະ ແບບນັ້ນ. ເຮົາວ່າແບບດີໃຈ ເຮົາກະຍິ້ມຫົວກະ ເຂົາວ່າດີໃຈ ເຂົາວ່າໄດ້ເຮືອນຫັ້ນແຫຼະ ຍິ້ມຫົວມ່ວນ. ເຂົາວ່າໄດ້ມ່ວນ ແຕ່ຂ້ອຍບໍ່ເຄີຍໄດ້. ບໍ່ຄືພວກເຂົາ. ຂ້ອຍບໍ່ເຄີຍໄດ້ ຂ້ອຍໄດ້ເຮືອນ ຂ້ອຍກໍດີໃຈ. ກໍຍິ້ມ ຂ້ອຍກໍຫົວເນາະ. ໂດຍ. ຂ້ອຍມີຄວາມສຸກ. ໃຫ້ບໍ່ ຕອນນັ້ນເຂົາໄດ້ ຂ້ອຍກໍເບິ່ງເຂົາ. ບໍ່ໄດ້ເວົ້າອີ່ຫຍັງ ມີແຕ່ວ່າເຂົາມີຢາກໄດ້ເດ້ ໄດ້ຄືເຂົາ ເວົ້າຄືກັນເນາະ. ເຂົາມີພໍ່ແມ່ຊື້ ເຮົາບໍ່ມີ ແຕ່ດຽວນີ້ມີຜູ້ໃຫຍ່ໃຈບຸນ ເອັນດູ ຮັກແພງ ມີແຕ່ຮັກສາເອກະລັກ ບໍ່ໃຫ້ປະ ບໍ່ໃຫ້ຖິ້ມ ຄວາມໜ້າຮັກ ຄວາມດຸໝັ່ນຂະຫຍັນພຽນ ໃຫ້ຮັກສາໄວ້ຄືເກົ່າ. ອະນາໄມ. ມັນອອກໝົດເນາະ. ລອງ ພູດເລື້ອຍ. ເປັນອະນາໄມພີ່ນ້ອງ ອະນາໄມເຮືອນສະອາດສະອ້ານ ເພາະວ່າມື້ອື່ນເປັນມື້ງາມຍາມດີເນາະ ມື້ແຂກຄົນເພິ່ນຊິມາຢາມ ເພິ່ນວ່າຊິມາຢ້ຽມມາຢາມ ມາເບິ່ງເຮືອນງາມໆເນາະ. ອ້າຍນ້ອງພໍ່ແມ່ມາໝົດມື້ອື່ນນີ້ ມາສະແດງຄວາມຍິນດີນຳສາມສາວເນາະ ມື້ອື່ນນີ້ ເຂົາເຈົ້າເລີຍອະນາໄມເຮືອນຊານໃຫ້ສະອາດຫູສະອາດຕາ. ເປັນມື້ທີ່ສາມສາວມີຄວາມສຸກທີ່ສຸດຕັ້ງແຕ່ເກີດມາ ເພິ່ນວ່າ. ມີຄວາມສຸກແຮງ ໄປໃສບໍ່ໄດ້ແລ້ວ ບໍ່ຢາກອອກຈາກເຮືອນເລີຍ. ບໍ່ອອກຈາກເຮືອນເລີຍຫວາ? ໄປສວນແລ້ວ ໄປສວນແລ້ວ ໄປຮອດໄປເຮືອນເລີຍ ໄປທ່ຽວ ໄປສວນແລ້ວກໍ ຂ້ອຍເບິ່ງນີ້ ອາດຊິຄືຂ້ອຍຕອນຍັງນ້ອຍຫັ້ນແຫຼະ. ສົມມຸດວ່າເຮົາໄປເຮັດວຽກນີ້ເນາະ ຟ້າວເຮັດວຽກໃຫ້ມັນແລ້ວ ແລ້ວກໍຟ້າວມາ ຄິດວ່າ ເອີ ຈະເຮັດເຮືອນໄວໆ ເອົາເຮັດໄວໜ້າໄປໜ້າເສຍຫຍ້າພຸ້ນ ຕ້ອງແມ່ນໜ້າເຊົາພຸ້ນ ໄວແຮງ ຟ້າວໄປຟ້າວມາເນາະ. ໂດຍ ຖ້າວ່າຮອດນັ້ນຂະໜາດເນາະ ເດ້ ເຮັດໄວ ໆ ເລັ່ງ ເລັ່ງ ເຂົາກໍວ່າໃກ້ ຢາກໃຫ້ມັນແລ້ວ ໄປ ເອົາຕາມກຳນົດເນາະ. ຮອດນີ້ ຮອດນີ້ແລ້ວ ເມືອລະ ໂຢ ເລັ່ງແມ່ນບໍ່? ແມ່ນ ເລັ່ງເລີຍ ເລັ່ງເລີຍ. ຖ້າເຂົ້າໄປຕາມກຳນົດກໍທຳໄດ້ ບໍ່ໄດ້ເລັ່ງ ຄ່ອຍໆເນາະ ຄ່ອຍໆໄປ. ຖ້າເຂົາຕັ້ງກຳນົດກໍບໍ່ຮອດຊົ່ວໂມງ. ເລັ່ງຊ່ອຍກັນເນາະ. ນີ້ແຫຼະພີ່ນ້ອງ ອັນນີ້ຄືຄວາມສຸກຂອງສາມສາວເນາະ. ເກີດມາໃນຊີວິດ ແຕ່ເກີດມາບໍ່ເຄີຍເຫັນມີຄວາມສຸກແບບນີ້ມາກ່ອນ. ເອົາຟອຍມາປັດອີກ ຟອຍປັດແລ້ວກໍອັນນັ້ນອີກບາດໜຶ່ງ ໃຫ້ມັນອອກໃຫ້ໝົດ. ເອົາ ໂອ້ຍ ຄັກອີ່ຫຼີເນາະ ລົມນີ້ເນາະ ລົມເຢັນຄັກອີ່ຫຼີເນາະ. ປັດ ປັດໄປ ອະນາໄມນີ້ແລ້ວ ເຮົາຈະໄປຕາໂອ້ຍ. ເອົາປັດຄ່ອຍໆ ປັດຄ່ອຍເຈາະໆເຈາະໆໄປ. ນີ້ລະ ໄດ້ເຮືອນງາມກໍຕ້ອງຮູ້ຈັກຮັກສາ ຮູ້ຈັກອະນາໄມ. ຕູ້ເຢັນກໍນີ້ພີ່ນ້ອງ ຕິດຕັ້ງນີ້ສະບາຍ. ຕໍ່ໄປກໍເຮັດຮົ້ວ ເຮັດຮົ້ວອ້ອມ ມັນຈະງາມ. ຖ້າມີຮົ້ວນີ້ງາມເລີຍນີ້ ເຮືອນພະເຈົ້ານີ້. ຫຼັກຕ້ອງຝັງສ່ຳກັນເດ້ ຫຼັກຮົ້ວເດ້ ຕ້ອງຝັງພຽງກັນ. ບໍ່ແມ່ນໄດ້ເອົາຕັດຫຼັກໃຫ້ມັນພຽງເດ້ ບໍ່ແມ່ນນີ້ໄປຢູ່ເຄື່ອງຢ່າງຢູ່ບໍ່ຄັກເດ້ ຫຼັກຮົ້ວເດ້. ຕ້ອງໃຫ້ພໍ່ເຈົ້າ ຍິນບໍ່ ແກ້ວຕາ ວາສະໜາ? ແຕ່ເຈົ້າຕ້ອງເອົາໃຫ້ພໍ່ເຈົ້າເປັນຜູ້ຕັດຫຼັກໃຫ້. ຫາລາວມາໃຫ້ລາວຕັດຫຼັກໃຫ້ ຈັ່ງໄດ້ເຮັດ. ງາມເລີຍ. ເອີ ນັ້ນລະ ງາມເລີຍ ງາມແລ້ວ ເຮົາກໍເອົາຢາຖູພື້ນມາຖູກໍລຽບຮ້ອຍແລ້ວລະບັດນີ້. ອັນນີ້ເຂົາເອີ້ນວ່າຄົນຢາກໄດ້ ຄົນຢາກມີນະ ຕ້ອງອະນາໄມເນາະ. ເຮືອນເຮົາເຮັດແນວໃດມັນຊິຈົບ ມັນຊິງາມ ເຮັດເອົາເນາະ. ຄັກສຸດເນາະ. ມີແຕ່ທີ່ເຫຼືອ ຄັນມີໂທລະທັດ ເອົາໂທລະທັດມາຕິດຕຶ້ມຊະນີ້ເນາະ. ຈານສົ້ມ ຫຍັງວະ LED ບໍ່? ລຽບຮ້ອຍເລີຍນີ້ ປຶບ ລຽບຮ້ອຍ ນອນໂຊຟາເບິ່ງໂທລະທັດ ອຸ້ຍ ຫຼາຍເຄື່ອງອີກເນາະ ແຮງຄັກເລີຍ ມີຄວາມສຸກທີ່ສຸດພີ່ນ້ອງ. ໄປອອກກ່ອນ ເອີ ປັດ ເອີ ປັດອອກໄປ ຕອນມັນລົມໆນະ ພໍດີເລີຍນະ ຈັ່ງວ່ານະ ເອີ. ມາມ ອໍ ອໍ ມາມ ພີ່ນ້ອງ ຖືວ່າສຳເລັດແລ້ວນີ້ເນາະ. ໂອເຄແລ້ວນີ້ ຄັກໆໆ ງາມຫຼາຍ ງາມຫຼາຍ ບໍ່ມີທີ່ຕິ. ບ້ານສາມສາວ ຖືວ່າສຸດຍອດ. ຮຽບຮ້ອຍເນາະ ນີ້ແຫຼະ ສີນີ້ມັນເຂົ້າກັນກັບເຮືອນຢູ່ເດ້ເນາະ ເພາະວ່າມັນສີລາຍໄມ້ ງາມ ອະນາໄມສະບາຍ ແລ້ວກະມັນຈະບໍ່ເຫັນ ຖ້າສົມມຸດມັນມີຂີ້ດິນຂີ້ຝຸ່ນຫຼາຍ ມັນກໍຈະບໍ່ມົວເນາະ. ນີ້ພີ່ນ້ອງ ລາຍນີ້ກໍງາມເດ້ ມັນເຂົ້າກັບສີເຮືອນເລີຍເນາະ ເປັນສີທີ່ສາມສາວເພິ່ນມັກ ມັກແມ່ນບໍ່? ນີ້ ວາສະໜາວ່າມັກແຮງ ດີນີ້ເນາະ ຄັກ ມັນງາມ. ຊ່າງອຸ້ມກໍເປັນຜູ້ອະນາໄມຊ່ວຍ ປັດກວາດເຮືອນຊານລະອຽດລະອໍຈົບງາມ ສະດວກສະບາຍ. ເລື່ອງ ເກັບລາຍລະອຽດຄັກແນ່ ໃຫ້ມັນຈົບໃຫ້ມັນງາມພີ່ນ້ອງ. ນີ້ແຫຼະ ບຸນລົ້ນທັບສາມສາວ ງາມໆເລີຍ. ໂອ້ຍເນາະ ບັດນີ້ຍາມໜາວກໍສະບາຍແລ້ວ ບັດນີ້ບໍ່ໜາວແລ້ວ ລົມບໍ່ພັດແລ້ວບັດນີ້ເນາະ. ລົມບໍ່ພັດ ລົມ ເທື່ອຖ້ານອນຕອນເຊົ້ານີ້ເລີ່ມຕື່ນເລີຍ ມັນຕື່ນຕອນທ່ຽງ ຄິດວ່າຍັງກາງຄືນຢູ່ ຄິດວ່າຍັງກາງຄືນເນາະ. ໂດຍ ແນມເບິ່ງເພິ່ນ ໂອ້ ນອນເຈັບຄັກແທ້ໃດ໋ນີ້ ນອນມ່ວນເດ້. ເຂົາຕື່ນມາ 12 ໂມງ ເຂົາວ່ານອນ ເຂົາເອີ້ນວ່າຫຍັງວ່າ ນອນແຊບນອນນົວເຂົາວ່າ ນອນແບບວ່າບໍ່ມີໃຜມາປຸກເລີຍ ສະບາຍເນາະ. ອັນຢູ່ໃນບ້ານນີ້ຕື່ນເຊົ້າມານີ້ໄດ້ຍິນແລ້ວສຽງເຂົາເຈົ້າໜຶ້ງເຂົ້າດັງໄຟເນາະ ກະລັອກກອກແກັກແມ່ນບໍ່? ຕື່ນເຊົ້າມານີ້ແມ່ເຖົ້າເອີ້ນເລີຍ ລຸກໆ ອັນນີ້ລຸກແມ່ນບໍ່? ລຸກແລ້ວ ມາຢູ່ພີ້ກໍຕ້ອງຕື່ນເດິກລຸກເຊົ້າຄືເກົ່ານັ້ນລະ ເຮັດວຽກເຮັດງານ ອະນາໄມ ອະນາໄມເຮືອນຊານພີ່ນ້ອງ. ຖືວ່າສຳເລັດເນາະ ທີມງານເຮົາກໍເລັ່ງງານທີ່ສຸດ ໃນການສ້າງສາເຮືອນຊານຂອງເອື້ອຍເພິ່ນນີ້ ບໍ່ໄດ້ຢູ່ໄດ້ເຊົາ. ເປີດໄດ້ໝົດນີ້ ຕຶບ ຕຶບ ມີດອກງອກ ມີດອກນີ້ພີ່ນ້ອງ ນີ້ຫຸ່ງ ໄຕ້ກາງຄືນ ກາງຄືນນີ້ຈະເຫັນຫຸ່ງແຈ້ງຄັກໝົດເນາະ. ແລ້ວ ສະບາຍ ນີ້ເນາະ. ມີຫຸ່ງຜັກສຽດສອງຫຸ່ງ ສະບາຍພີ່ນ້ອງ ຄັກ ງາມ ກວ້າງ ຫ້ອງເນາະ ຫ້ອງແຕ່ລະຫ້ອງນີ້ກວ້າງໝົດ ກວ້າງໆເລີຍເນາະ ຖືວ່າສະອາດຈົບງາມ ເພິ່ນອະນາໄມໃຫ້ ຕຶບ ຫຸ່ງແລ້ວດຽວນີ້ກະ ນີ້ ສະບາຍ ນີ້ນະ ລຽບຮ້ອຍຈົບງາມເລີຍ. ຖືວ່າຊ່ອງນີ້ກະເພິ່ນ ດຽວເພິ່ນຫາແນວມາຕິດໃຫ້ໝົດເນາະ ຊ່ອງລົມນີ້ໃນຫ້ອງໃນຫຍັງຕ່າງໆ ດຽວຫາແນວມາຕິດໃຫ້ ຊ່ອງລົມກະບໍ່ມີບັນຫາ ປ້ອງກັນບໍ່ໃຫ້ຍຸງບໍ່ໃຫ້ຫຍັງເຂົ້າ ບໍ່ໃຫ້ແມງໄມ້ແມງງອດແມງເງົາງູແງວແຂ້ວກະປອມເຂົ້າ ເພິ່ນຍັງຊິຫາແນວປ້ອງກັນໃຫ້. ແຕ່ວ່າໂດຍລວມນີ້ຄັກແລ້ວເນາະ. ໂດຍ ໂດຍລວມນີ້ເປັນຈັ່ງໃດເຮືອນ? ງາມ ງາມແລ້ວເນາະ. ໂດຍ ທາງນອກທາງໃນເປັນຈັ່ງໃດ? ເພິ່ນເກັບ ເພິ່ນເຮັດລະອຽດຢູ່ບໍ່? ໂດຍ ລະອຽດເນາະ. ຖືວ່າຖືກໃຈແລ້ວເນາະ. ຖືກໃຈແຮງ ບໍ່ມີບ່ອນຕິ ບໍ່ມີບ່ອນຕິ. ໂດຍ ທີ່ເຫຼືອກໍມີແຕ່ເຮົາຮັກສາ ເຮົາເຮັດເອົາເນາະ. ໂດຍ ຫາຕົ້ນໄມ້ມາປູກບັດນີ້ນະ. ໂດຍ ຫາຕົ້ນໄມ້ ຫາຕົ້ນດອກໄມ້ ຕົ້ນດອກດາວເຮືອງດາວຫຍັງກໍເອົາມາປູກ ຂຸດເປັນໜານແລ້ວກໍປູກ. ໂອ້ຍ ໃຫ້ມັນຫຸ່ງແຈ້ງສະຫວ່າງໝົດທີບບັດນີ້ ໃຫ້ງາມ ໃຫ້ມັນງາມເດ້ ໃຫ້ມັນສົມກັບເຮືອນງາມ ຜູ້ສາວງາມເນາະ. ແລ້ວກໍເດີ່ນບ້ານມັນຫຍັງກໍຕ້ອງງາມເນາະ ປູກຕົ້ນໄມ້ ຕ້ອງປູກເດ້ເນາະ ມັນຈະງາມ. ມາທາງນີ້ ຕັດພາບມາທາງນີ້ເນາະ ນີ້ທີມງານກຳລັງຕໍ່ທໍ່ພີ່ນ້ອງນີ້ ກຳລັງຕໍ່ທໍ່ຕໍ່ເຕີມເນາະ ອອກຈາກຫ້ອງນ້ຳ ເພື່ອຊິເອົາມາເດີນເຂົ້າຫ້ອງນ້ຳ ປິດເປີດ ໃຫ້ມັນລະອຽດ ໃຫ້ມັນຈົບ ໃຫ້ມັນງາມ. ນີ້ ເດີນໃຫ້ຄັກແນ່ພີ່ນ້ອງ ເອົາຄວາມລະອຽດ ບໍ່ໄດ້ທຳມະດາເດ້ນີ້ເນາະ. ນີ້ ຂອງມັນຕ້ອງມີ ສ້າງຄວາມສະດວກສະບາຍໃຫ້ກັບສາມສາວໂດຍສະເພາະ. ຫາທີ່ຕິບໍ່ມີແລ້ວ ທີມງານວ່າ. ອັນນີ້ເຮົາເດີນເອງເລີຍເນາະ ຮອບນອກອ້ອມຂ້າງກໍແມ່ນສະອາດສະອ້ານແລ້ວເນາະ ອະນາໄມຄັກມາແລ້ວ ຈົບງາມ ລົມພັດເຢັນສະບາຍ ເຢັນສະບາຍ ຊາວນາພຸ້ນນະ ລົມນະຄັກອີ່ຫຼີເນາະ ຄັກບໍ່? ໂດຍ ຄັກແຮງ. ເອົາ ເຕັ້ນເບິ່ງດູ ເຕັ້ນເບິ່ງດູ ເຮັດແອໂຣບິກຄືມື້ກີ້ນີ້ ເຮັດແບບດີໃຈເດ້ ດີໃຈໄດ້ເຮືອນງາມ ແນວນັ້ນລະບໍ່? ມື້ອື່ນເຕັ້ນບໍ່? ເຕັ້ນບໍ່ມື້ອື່ນ? ເຕັ້ນ ເຕັ້ນດີໃຈ ດີໃຈເດ້ເນາະ. ໂດຍ ຂຶ້ນເຮືອນໄວ້ ນຸ່ງອັນນັ້ນເດີ ນຸ່ງສິ້ນເດີມື້ອື່ນເດີ. ໂດຍ ກຽມແລ້ວ ກຽມແລ້ວບໍ່? ໂດຍ ມີສິ້ນຜ້າໂຕນຂ້າງແນ່ບໍ່? ມີແຕ່ທິດາບໍ່? ທິດານຸ່ງສິ້ນ ນຸ່ງເສື້ອຜ້າໂຕນເດີມື້ອື່ນເດີ ຍິນບໍ່? ໂດຍ ແຕ່ວ່ານຸ່ງຕອນຜູກແຂນກໍໄດ້ ໂດຍ ຕອນມາເຮັດວຽກນຸ່ງໂສ້ງຫຍັງກ່ອນກໍໄດ້ ແລ້ວກໍປ່ຽນຊຸດຢູ່ໃນຫ້ອງ. ໂດຍ ໂດຍ ແມ່ນລະວ່າ ໂດຍ ແບບນັ້ນ ແຕ່ເຈົ້າໂຕຕື່ນເຊົ້າມາແລ້ວນຸ່ງເຄື່ອງມາເຮັດວຽກໃນນີ້ກ່ອນ. ໂດຍ ບັດຕອນຊິແລ້ວ ແລ້ວກໍ ໄປປ່ຽນ ເອົາໄປປ່ຽນເນາະ ຢ່າອາບນ້ຳເດ້ ເພິ່ນໂຕະໃຫ້ລຽບຮ້ອຍ ອາບນ້ຳຢູ່ຫ້ອງນ້ຳກໍໄດ້ມື້ນີ້ ໄດ້ເລີຍ ເອົາຖັງເຂົ້າໄປ ນີ້ເອົາຖັງເຂົ້າໄປໃນຫ້ອງນ້ຳ ແລ້ວກໍດຽວໄປນີ້ ດຽວຊິຊື້ກະເຕາະເນາະ ຫຍັບມາພີ້ ອ້າຍຊິຊື້ອັນນັ້ນຫັ້ນເດ້ ໂຕມັນເປັນຊັ້ນສອງຊັ້ນ ແລ້ວກໍວາງສະບູເນາະ ເອົາໄວ້ກ່ອນອັນນີ້ ອັນນັ້ນ ເນາະ ໂຕເຮົາວາງສະບູ ວາງແຟັບ ວາງຢາສະຫົວນັ້ນເດ້ ຄືຢູ່ຫ້ອງນ້ຳແມ່ນິຕາ ເຫັນບໍ່? ງາມ ແບບນັ້ນແຫຼະ ບໍ່ແມ່ນເຂົາເຈົ້າຊິປະທົ່ວທີບ ມັນກໍເປື້ອນແລ້ວວ່າ ແມ່ນບໍ່? ໂດຍ ວາງໃສ່ເທິງນັ້ນປຸບ ນອນແລ້ວໄປອາບນ້ຳກໍສະບາຍມື້ນີ້ເນາະ ບ່ອນໄວ້ແປງສີຟອກສີຟັນ ມີຫຍັງຄັກແນ່ ຄົບເລີຍເນາະ. ໂດຍ ຟ້າວຈາມກ່ອນ. ມີແຮງໄດ້ຈາມແລ້ວພີ່ນ້ອງເອີຍ. ນັ້ນແຫຼະເນາະ ຊື້ກະຕ່າສະບູນັ້ນ ແລ້ວກໍໄປຫາເລາະຊື້ກັງຕາກເຄື່ອງ. ໂດຍ. ຮູ້ຕິກັງຕາກເຄື່ອງ? ຮູ້. ເນາະ ກັງຕາກເຄື່ອງ ເຄາະເກາະຫັ້ນເດ້. ໂດຍ. ເນາະ ຢູ່ເຮືອນມີຫຼາຍແລ້ວບໍ່? ບໍ່ ແບບໃດກໍເກາະ ເກາະເສື້ອເກາະຜ້າໃຫ້ເຈົ້ານັ້ນ ບໍ່ຫຼາຍ ບໍ່ຫຼາຍ. ໄປຊື້ເອົາອີກ ແລ້ວກະໂຕຕິດຢູ່ໃນຝານັ້ນ ເວລາຫ້ອຍກະແຈ ຫ້ອຍພວງກະແຈ ໂທລະສັບ ມີຫຍັງ ບໍ່ແມ່ນໂທລະສັບ ຫ້ອຍກຸນແຈ ຫ້ອຍຫຍັງຕ່າງໆເດ້ ຫ້ອຍແພໃນຫ້ອງກໍຕ້ອງມີແມ່ນບໍ່? ໂດຍ. ໂຊຟາໃນຫ້ອງເນາະ ຄົບໝົດຢູ່ໃນນັ້ນເນາະ ແລ້ວກໍໄປຊື້ກະຕ່າໃສ່ເຄື່ອງກ່ອນ ບັດເວລາຈະຊັກເຄື່ອງເອົາໃສ່ກະຕ່າໄປຊັກແມ່ນລະວ່າ ຈະຊັກຫ້ອງນ້ຳບໍ ໃນຫ້ອງນ້ຳກໍແລ້ວແຕ່ ຫຼືວ່າຊິຊັກຢູ່ນອກກໍແລ້ວແຕ່ເນາະ ເພື່ອຄວາມສະດວກສະບາຍເນາະ. ຍິ້ມບໍ່ຮຸບ ຍິ້ມແຂ້ວບໍ່ຮຸບເລີຍເນາະ. ໂດຍ. ດີມົກດີໃຈແຮງພີ່ນ້ອງ ບໍ່ຕິດອກ ຄວາມດີໃຈ ຄວາມ ແຂ້ວແຮງ ຕື່ນຕັນຕັນໃຈ ກໍຄື ແຂ້ວແຮງ ອັນນີ້ບໍ່ເຄີຍມີແບບນີ້ຈັກເທື່ອເນາະ. ໂດຍ. ຄັ້ງແລກໃນຊີວິດ ທີ່ໄດ້ເຮືອນງາມ ນີ້ໄດ້ເຮືອນງາມສົມໃຈພີ່ນ້ອງເນາະ ນ້ອງໆເພິ່ນດີມົກດີໃຈຫຼາຍ ຕໍ່ໄປກໍຮັກສາຄວາມສະອາດເນາະ. ຖືວ່າມານີ້ກໍອ້າຍພີ່ເພິ່ນກໍ ທີມງານກໍຖືວ່າມີຄວາມຮັກຄວາມແພງເນາະ. ໂດຍ. ອ້າຍພີ່ເພິ່ນກໍເຮັດເຮືອນເຮັດຊານໃຫ້ເຕັມທີ່ສ່ຳນີ້ແຫຼະເນາະ ລະບົບຟືນລະບົບໄຟກໍຖືວ່າເພິ່ນເຮັດໃຫ້ລະອຽດເນາະ ທັງໝົດລວມທັງໝົດນີ້ແມ່ນເກົ້າດອກ. ສາເຫດທີ່ເພິ່ນໃສ່ດອກປ້ອມເພິ່ນຈັ່ງຊີ້ກໍຄືມັນປ່ຽນຖ່າຍງ່າຍ. ໂດຍ. ເນາະ ຖ້າໃສ່ເປັນລາງຍາວໆນັ້ນ ໂອ້ ພໍແຮງ ບາງເທື່ອເອົາມາແຕ່ເມືອງພັດແຕກອີກເນາະ. ດອກປ້ອມນີ້ຢູ່ລາວເຮົາດຽວນີ້ ຢູ່ເຮືອນອ້າຍກໍມີແຕ່ໃສ່ດອກປ້ອມເນາະ ມັນເພແລ້ວກໍຖອດອອກໄປຊື້ໃໝ່ແມ່ນບໍ່? ໂດຍ. ສະບາຍ ແບບນີ້ນ້ອງກໍໄດ້ໃສ່ ສະບາຍແມ່ນບໍ່? ມີແຕ່ເຮົາປິດໄຟກ່ອນ ແລ້ວງັບຄັນອ້າວລົງ ແລ້ວກໍຂຶ້ນໄປໃສ່ ຂຶ້ນໄປປ່ຽນເນາະ. ໂດຍ. ແລ້ວກໍໄດ້ ນີ້ແຫຼະພີ່ນ້ອງເອີຍ ເປັນຈັ່ງໃດ? ດີມົກດີໃຈເນາະ ຖືວ່າໄດ້ເຮືອນສ່ຳນີ້ຍັງດີໃຈແລ້ວແມ່ນບໍ່? ໂດຍ ດີໃຈແຮງ. ອັນນີ້ຍັງຊິໄດ້ຕຽງນອນອີກເນາະ ໄດ້ໂຊຟາອີກ ຄົບທຸກຢ່າງ ໄດ້ໂຊຟາ ໄດ້ເຄື່ອງຂອງຄົບເລີຍ. ເອົ້າ ໄປ ແຕ່ເຮົາກໍຊິໄດ້ເດີນທາງໄປພຸ້ນແລ້ວບັດນີ້ເນາະ. ໂດຍ. ເອົ້າ ກ່ອນແຕ່ເຮົາຊິເດີນທາງໄປ ຕ້ອງໃຫ້ສາມສາວເວົ້າຫຍັງ ບອກຫຼວງຕາເພິ່ນແດ່. ຫຼວງຕາດຽວນີ້ເພິ່ນກຳລັງເຝົ້າລໍເຮົາຢູ່ນີ້ ເພິ່ນກຳລັງເບິ່ງເຮົາ. ເອົ້າ ຂໍຂອບຄຸນຫຼວງຕາຈິວທີ່ເມດຕາລູກຫຼານທັງສາມຄົນ. ລູກຫຼານກໍບໍ່ມີຫຍັງຫຼາຍຊິມອບໃຫ້ ນອກຈາກຄຳອວຍພອນ. ຂໍໃຫ້ຫຼວງຕາຈິວຈະເລີນໃນສິນໃນທຳ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ ຢູ່ເປັນຮົ່ມເປັນຮົ່ມໃສໃຫ້ລູກຫຼານເດີ. ສາທຸ ສາທຸ ສາທຸ. ໂອເຄ ເອົ້າ ອັນນີ້ຄືຄຳເວົ້າ ໂອ້ ເວົ້າເກັ່ງຫຼາຍເນາະມື້ນີ້ເນາະ. ໄດ້ເວົ້າເກັ່ງຂຶ້ນຫຼາຍ ເວົ້າເກັ່ງຂຶ້ນຫຼາຍ. ດີໆ ສຸດຍອດ ຍົກໂປ້ໃຫ້ພີ່ນ້ອງ ນີ້ ຍົກໂປ້ແຖມກ້ອຍເລີຍ. ໂອເຄ ສຸດຍອດເລີຍ ນ້ອງໆເພິ່ນຮຽນຮູ້ໄວເນາະ. ດີ ອ້າຍມັກແບບນີ້ລະເນາະ ໃຫ້ຈື່ແບບນີ້ຕະຫຼອດໄປ. ເອົ້າ ພົບກັນໃໝ່ຄລິບໜ້າ ຢູ່ໂຕເອີຍ ເຈີກັນຢູ່ໂຕເອີຍ. ສຳລັບຄລິບນີ້ ເຮົາຂໍລາໄປກ່ອນເນາະ. ສະບາຍດີ. ສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາດ ຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ.